ພີ່ວັນ ຄືເທົ່າທີ່ເຮົາເຫັນຢູ່ໃນເຟສບຸກເນາະ ມັນຈະມີສອງຍີ່ຫໍ້ທີ່ຄ້າຍໆຄືກັນ ກໍຄືມີໂຕທີ່ເປັນ PP Happy One ເນາະ ແລ້ວກະໂຕທີ່ເປັນ Happy One ຊຶ່ງເຈົ້າຂອງແບຣນແມ່ນຄົນດຽວກັນເນາະ ເປັນຄົນດຽວກັນ ແຕ່ວ່າບໍລິສັດທີ່ນຳເຂົ້າມາລາວກໍຄົນລະບໍລິສັດເນາະ. ກໍຄືຖ້າເປັນໂຕ Happy One ຂອງພວກເຮົານີ້ຈະເປັນບໍລິສັດ PP Global Herb 99 ເນາະ ເປັນບໍລິສັດທີ່ນຳເຂົ້າມາຂາຍ ແລ້ວກະຈຳໜ່າຍພຽງຜູ້ດຽວ ເອົາງ່າຍເນາະ. ແຕ່ເລື່ອງຂອງສະໝຸນໄພ Happy One ນີ້ ທີ່ຫຼາຍຄົນໄດ້ກິນ ອາດຈະເຄີຍກິນແລ້ວ ອາດຈະເຄີຍໃຊ້ແລ້ວເນາະ ແຕ່ບາງຄົນກໍຍັງສົງໄສວ່າ ມັນດີອີ່ຫຍັງບໍ່ ແບບເປັນຫຍັງສິນຄ້າຕົວດຽວຄືແບບກິນໄດ້ຫຼາຍໂລກແທ້ ຮັກສາໄດ້ຫຼາຍອັນແທ້ເນາະ. ຄວາມຈິງເຮົາຕ້ອງແນະນຳກ່ອນ ຄືໂຕເສີມອາຫານ Happy One ເນາະ ຄຳວ່າເສີມອາຫານ ມັນຈະບໍ່ແມ່ນວ່າຈະເຂົ້າໄປຊ່ວຍໃນການຮັກສາໂລກ ກໍຄືໃນຄຳເຕືອນນີ້ເນາະ ມັນຈະຂຽນວ່າຈະບໍ່ມີການຊ່ວຍໃນການຮັກສາໂລກ. ອັນນີ້ເຮົາຕ້ອງເຂົ້າໃຈ ເພາະເສີມອາຫານມັນເຮັດໜ້າທີ່ຫຍັງ? ເວລາເຮົາກິນເສີມອາຫານນີ້ເຂົ້າໄປເນາະ ມັນຈະເຂົ້າໄປເສີມສ້າງບ່ອນທີ່ມັນຂາດຫາຍໄປ ແລ້ວກໍມັນຈະໄປເສີມໃຫ້ມັນແຂງແຮງຂຶ້ນເນາະ ແລ້ວກໍມັນຈະໄປຕັດໂຕທີ່ມັນເສດເຫຼືອອອກ. ເຊັ່ນວ່າ ສົມມຸດວ່າເຮົາເປັນເບົາຫວານຈັ່ງຊີ້ເນາະ ເສີມອາຫານມັນຈະ ເຮົາຮູ້ຢູ່ແລ້ວ ເບົາຫວານນີ້ມັນເກີດມາຈາກໃສ? ມັນເກີດມາຈາກຕັບ ມາກໄຂ່ຫຼັງ ທີ່ເຮັດວຽກບໍ່ປົກກະຕິ ບໍ່ສາມາດຜະລິດພວກອິນຊູລິນອອກມາຄວບຄຸມທາດນ້ຳຕານໃນເລືອດ ມັນກໍເລີຍເຮັດໃຫ້ທາດນ້ຳຕານໃນເລືອດເຮົາສູງຂຶ້ນ. ອິນຊູລິນບໍ່ສາມາດຄວບຄຸມໄດ້ເນາະ ມັນກໍເລີຍເຮັດໃຫ້ເປັນເບົາຫວານນັ້ນເອງ. ບາງຄົນກໍເປັນເບົາຫວານປຽກ ເບົາຫວານແຫ້ງ ອີ່ຫຍັງກໍເປັນໄປເນາະ. ແລ້ວກໍທີ່ສະໝຸນໄພຂອງເຮົາເນາະ ກໍຄືເສີມອາຫານເຮົາເນີ້ຍ ມັນຈະເຂົ້າໄປຮັກສາທີ່ຕົ້ນເຫດ ກໍຄືຮັກສາທີ່ຕັບກັບມາກໄຂ່ຫຼັງ ເຮັດໃຫ້ຕັບອ່ອນເຮົາສາມາດຜະລິດອິນຊູລິນ ເອີ້ນຜະລິດອິນຊູລິນເຂົ້າອອກມາຄວບຄຸມໃນຮ່າງກາຍຂອງເຮົາໄດ້ ໃນເມັດເລືອດຂອງເຮົາໄດ້. ມັນກໍເລີຍເຮັດໃຫ້ທາດນ້ຳຕານນີ້ມັນຢູ່ໃນເກນປົກກະຕິ ບໍ່ແມ່ນວ່າທາດນ້ຳຕານຈະຫາຍເນາະ ເພາະວ່າທຸກຄົນມັນມີທາດນ້ຳຕານໃນເລືອດຢູ່ແລ້ວ ແຕ່ມັນຈະປັບໃຫ້ມັນຢູ່ເກນປົກກະຕິ ເອີ້ນວ່າລະດັບນ້ຳຕານປົກກະຕິ. ແລ້ວຄົນທີ່ເປັນເບົາຫວານ ມັນກໍຈະບໍ່ສ່ຽງທີ່ເປັນໂລກທີ່ຕາມມາ ເຊັ່ນ ມາກໄຂ່ຫຼັງ ຕັບ ພວກນີ້ຈັ່ງຊີ້ເນາະ. ແລ້ວກໍອັນນີ້ແຫຼະຄືເສີມອາຫານ Happy One ເຮົາຈະເຂົ້າໄປຊ່ວຍທີ່ຕົ້ນເຫດຂອງໂລກ ເອົາງ່າຍຄືຊ່ວຍທີ່ຕົ້ນເຫດຂອງໂລກເລີຍ. Happy One ຕົວນີ້ຫຼັກໆຈະເຂົ້າໄປຮັກສາທີ່ຕັບ ມາກໄຂ່ຫຼັງ ປອດ ມ້າມ ຫົວໃຈເນາະ ເປັນຕົ້ນ ຫ້າຢ່າງນີ້ເປັນຕົ້ນເລີຍ. ແຕ່ຊ່ວຍຫ້າຢ່າງນີ້ໃຫ້ມັນເຮັດວຽກດີຂຶ້ນ. ຖ້າຮ່າງກາຍຂອງຄົນເຮົາຫ້າຢ່າງນີ້ເຮັດວຽກດີຂຶ້ນ ໂຕອື່ນມັນກໍຈະດີໄປນຳເນາະ. ອັນນີ້ເຮົາຕ້ອງເຂົ້າໃຈວ່າ Happy One ເປັນຫຍັງ Happy One ມັນຊ່ວຍໄດ້ຫຼາຍຢ່າງແທ້ ອັນນີ້ເຮົາຕ້ອງເຂົ້າໃຈເນາະ. ຄລິບນີ້ກໍຈະແນະນຳສ່ຳນີ້ເນາະ ແນະນຳສ່ຳນີ້ກ່ອນ ແລ້ວກໍຄລິບຕໍ່ໄປດຽວເຮົາຈະມາແນະນຳເລື່ອງຂອງການໃຊ້ ການກິນ ວິທີການກິນຮັກສາແບບໂລກແຕ່ລະໂລກ ເຮົາຕ້ອງກິນແນວໃດ ເຮົາຕ້ອງບຳບັດແນວໃດ ເຮົາຕ້ອງຟື້ນຟູແນວໃດເນາະ. ແລ້ວກໍອາຫານທີ່ເຮົາຕ້ອງໄດ້ຄະລຳ ຫຼືວ່າອາຫານທີ່ເຮົາຄວນກິນເນາະ ມີຫຍັງແດ່ ດຽວຄລິບໜ້າເຮົາຈະມາແນະນຳອີກເນາະ. ມື້ນີ້